ເຖິງຫ້ອງແລ້ວ ເຢ້ ຊິໄດ້ນອນທີ່ນອນໃໝ່ແລ້ວບາດນີ້ພີ່ນ້ອງ. ຫຼັງຈາກກັບບ້ານໄປ 10 ວັນທຸກຄົນ ກັບມາສູ່ງານກຸງເທບຄືເກົ່າອີກແລ້ວບາດນີ້ພີ່ນ້ອງເອີຍ. ຫຼັງຈາກເຈົ້ານາຍຢຸດງານໃຫ້ 10 ວັນພີ່ນ້ອງ ບ່າວໜອມກໍໄປຊາດແບັດຢູ່ບ້ານ. ກັບບ້ານຮອບນີ້ບ່າວໜອມໂຄດມີຄວາມສຸກເລີຍພີ່ນ້ອງເອີຍ. ມາຮອດມື້ນີ້ກໍເປັນມື້ພິເສດທຸກຄົນ ບ່າວໜອມກໍດີໃຈເນາະ ຊິໄດ້ນອນທີ່ນອນໃໝ່ແລ້ວ. ຫຼັງຈາກຜູ້ໃຫຍ່ໃຈດີເພິ່ນຊື້ໃຫ້ ບ່າວໜອມກໍຕ້ອງຂອບຄຸນເພິ່ນຫັ້ນແຫຼະພີ່ນ້ອງເອີຍ. ບາດນີ້ທີ່ນອນເກົ່າບ່າວໜອມກໍຊິເກັບໄວ້ໃສເດບາດນີ້ທຸກຄົນເອີຍ. ບ່າວໜອມບໍ່ເຄີຍນອນທີ່ນອນນຸ້ມປານນີ້ຈັກເທື່ອທຸກຄົນເອີຍ. ປໍ ນອນນຸ້ມຄັກອີ່ຫຼີພີ່ນ້ອງ. ໝອນກໍສອງໜ່ວຍ ໝອນປ່ອງຂ້າງອີກສອງໜ່ວຍ ແລ້ວກໍທີ່ນອນບັກໃຫຍ່ມັນ ຜ້າຫົ່ມຜືນບັກໃຫຍ່ມັນເລີຍແຫຼະພີ່ນ້ອງເອີຍ. ບ່າວໜອມບໍ່ຄິດບໍ່ຝັນເລີຍພີ່ນ້ອງ ວ່າຜູ້ໃຫຍ່ໃຈດີເພິ່ນຊິຊື້ໃຫ້ບ່າວໜອມ ທີ່ເອັນດູບ່າວໜອມ ກໍຕ້ອງຂອບຄຸນເພິ່ນນັ້ນແຫຼະເນາະທຸກຄົນ. ກໍຕ້ອງຂອບຄຸນປະເທດໄທທີ່ໃຫ້ບ່າວໜອມມີຢູ່ມີກິນ ຫຼືວ່າເຮັດໃຫ້ຄົນຮູ້ຈັກຫຼາຍໆເນາະ. ກ່ອນບ່າວໜອມຊິນອນທີ່ນອນໃໝ່ແລ້ວ ບ່າວໜອມກໍມາເກັບເສື້ອຜ້າໄວ້ເປັນລະບຽບກ່ອນ ຫຼືວ່າແຂນເສື້ອປະໄວ້. ຫຼັງຈາກແຂນເສື້ອແລ້ວພີ່ນ້ອງ ບ່າວໜອມກໍມາກວາດພື້ນກວາດຫຍັງ ທຳຄວາມສະອາດຫ້ອງກ່ອນ ເພາະວ່າບໍ່ໄດ້ຢູ່ 10 ວັນແລ້ວ ຂີ້ຝຸ່ນມັນກໍຫຼາຍແຮງ. ທີ່ນອນບ່າວໜອມກໍໃຫຍ່ແຮງທຸກຄົນເອີຍ. ຫຼັງຈາກກວາດຫ້ອງກວາດຫຍັງແລ້ວ ບ່າວໜອມກໍມາລາກທີ່ນອນ ແລ້ວກໍມາແກະຊິໃສ່ສົບໝອນ ແລ້ວກໍສົບໝອນປ່ອງຂ້າງ. ມື້ນີ້ເປັນມື້ທີ່ບ່າວໜອມໂຄດດີໃຈເລີຍທຸກຄົນ ຊິໄດ້ນອນທີ່ນອນໃໝ່ແລ້ວ. ມາຮອດບ່າວໜອມກໍບໍ່ທັນໄດ້ເຮັດງານຫຼອກທຸກຄົນ ເຈົ້ານາຍບອກວ່າອອກງານວັນທີ 17 ພຸ້ນເດີ. ບ່າວໜອມກໍຊິໄດ້ຢູ່ແຕ່ຫ້ອງນີ້ແຫຼະພີ່ນ້ອງເອີຍ. ເງິນກໍເບິດແລ້ວ ກັບບ້ານມາແລ້ວກໍໄດ້ຊິຫາເຮັດຢູ່ເຮັດກິນໃນຫ້ອງໃຫ້ພີ່ນ້ອງເບິ່ງນີ້ແຫຼະ. ບ່າວໜອມບໍ່ຄິດບໍ່ຝັນເລີຍຊິມີຄົນເອັນດູປານນີ້. ຕອນບ່າວໜອມຢູ່ບ້ານ ບ່າວໜອມກໍໄດ້ບອກແມ່ບ່າວໜອມວ່າຄົນໄທໃຈດີກັບບ່າວໜອມຫຼາຍ ຊື້ທີ່ນອນໃຫ້ ຊື້ຕູ້ໃຫ້. ຫຼັງຈາກບ່າວໜອມໃສ່ສົບໝອນ ຫຼືວ່າໝອນປ່ອງຂ້າງແລ້ວ ບ່າວໜອມກໍຊິລອງມານອນເບິ່ງ. ຜ້າຫົ່ມກໍຜືນໃຫຍ່ແຮງທຸກຄົນ. ນີ້ນອນສອງຄົນນີ້ກໍພໍດີງາມເລີຍພີ່ນ້ອງ. ແຕ່ໝອນປ່ອງຂ້າງກັບໝອນບ່າວໜອມກໍເຫຼືອຢ່າງລະອັນເລີຍພີ່ນ້ອງ. ບ່າວໜອມກໍຊິເອົາໄປໃຫ້ເພື່ອນຮ່ວມງານພຸ້ນແຫຼະທຸກຄົນເອີຍ. ແບ່ງໆກັນໄປເນາະພີ່ນ້ອງ. ບ່າວໜອມຕ້ອງຂອບຄຸນຄົນໄທເດີ ຫຼືວ່າຜູ້ໃຫຍ່ໃຈດີທາງປະເທດໄທເນາະ ທີ່ເອັນດູບ່າວໜອມ ທີ່ສະໜັບສະໜູນທັງທີ່ນອນ ຫຼືວ່າໂຕະໃຫ້ບ່າວໜອມພີ່ນ້ອງ. ມື້ໜ້າບ່າວໜອມຊິໄປ DIY ກ່ອນ ໄປຫາເບິ່ງສາດ ຫຼືວ່າໄປຫາທີ່ປູ ຢ້ານເສື່ອມັນເປື້ອນພີ່ນ້ອງ. ບ່າວໜອມປູແນວນີ້ເສື່ອມັນເປື້ອນໄວ. ແຕ່ທີ່ນອນເກົ່ານີ້ບ່າວໜອມບໍ່ຮູ້ວ່າຊິເຮັດຈັ່ງໃດເນາະທຸກຄົນ ຫຼືວ່າບ່າວໜອມຊິໄປປັ່ນປະໄວ້ ແລ້ວກໍໄປໃຫ້ເພື່ອນຮ່ວມງານ.